ກໍສະບາຍດີທຸກຄົນເນາະ, ມື້ນີ້ຊິພາມາເລາະເບິ່ງໝາກກະຕອຍ. ກໍບໍ່ໄດ້ໄປດົນລະ ຫຼັງຈາກອັນນ່າ ໄປໝາກມ່ອນມາປະມານ 2 ທິດເນາະ 2 ທິດປາຍ. ອັນນີ້ກໍເລີຍວ່າຊິລົງມາຊອກເບິ່ງ ຊອກເຝົ້າໝາກກະຕອຍ ແຕ່ວ່າມາໃກ້ໆບ້ານ. ພວກນີ້ກໍມີວະ ກິນໜ້ອຍດຽວ. ກິນບໍ່ໄດ້. ໄປເບິ່ງທາງລຸ່ມ. ຝົນຕົກ ຫາກໍເຊົ້າ ຍັງປຽກຢູ່ ຟ້າກໍມືດ. ເລາະແຄມນ້ຳ. ມາແຕ່ສອງຄົນ. ໝາກມັນກໍແກ່ດີແລ້ວທຸກຄົນເອີຍ ແຕ່ວ່າຫ້ອຍກິນນິດໜ້ອຍດຽວ. ນີ້ ມັນກໍຫ້ອຍກິນ ແຕ່ວ່າເກົ່າໜ້ອຍໜຶ່ງລະ. ຊິໄດ້ເລາະເບິ່ງໄປເລື້ອຍໆກ່ອນ. ຕົ້ນນີ້ເອົາໄຄໜ້ອຍໜຶ່ງ ຕົ້ນນີ້ຄືວ່າມີຫ້ອຍກິນໄຄແດ່ຢູ່. ຄືໆຢູ່ ແຕ່ວ່ານ້ອງຊາຍວ່າຢູ່ເທິງມີອີກສອງສາມຕົ້ນ ລາວຊິຂຶ້ນໄປເບິ່ງອີກເນາະ. ໂອເຄທຸກຄົນເອີຍ ເຮົາເລາະຂຶ້ນມາ ມາເບິ່ງກົກນີ້ອີກທຸກຄົນ. ໂຕນີ້ມີຫ້ອຍກິນໃໝ່ໆ ຫ້ອຍກິນໃໝ່ຫຼາຍຢູ່. ເຮົາຊິຢູ່ນີ້ແຫຼະ ລ່ອງໆ ສ່ວນນ້ອງຊາຍມານຳກັນ ລາວຊິຂຶ້ນໄປທາງເທິງ. ມາແຕ່ສອງຄົນ ເຮົາຊິຍິງຖ່າຍຢູ່ລຸ່ມນີ້. ໂອ້ ຍັງເມື່ອຍ. ຕອນນີ້ກໍ 4 ໂມງແລ້ວແຫຼະ ດຽວເຮົາຊິແປງບ່ອນນັ່ງ ເຮົາຊິນັ່ງບ່ອນລຸ່ມນີ້ແຫຼະ ເພາະວ່າເຮົານັ່ງສູງແລ້ວມັນຊິຕັບບັງນີ້ເບິດ ບໍ່ເຫັນ. ເຮົາຕ້ອງໄດ້ນັ່ງລົງຕ່ຳໜ້ອຍໜຶ່ງ ສັ້ນກໍຢ່າມັນ. ຮຽບຮ້ອຍທຸກຄົນ ໄດ້ບ່ອນນັ່ງແລ້ວ. ນັ່ງຢູ່ນີ້ແຫຼະ ໃກ້ໆ ເພາະວ່າຂຶ້ນໄປເທິງມັນບັງເຄືອເບິດ. ເອົາເບິ່ງຮອດແລງ ຊິໄດ້ຍິງຈັກໂຕ. 6 ໂມງປາຍທຸກຄົນເອີຍ ມືດແລ້ວ. ຄືຊິບໍ່ເຂົ້າແລ້ວ ເພາະວ່າຝົນເລີ່ມຕົກໜ້ອຍໜຶ່ງ. ໄດ້ຍິງແຕ່ສາມບາດ ກະເລັນສອງກັບໂຕໃນໂຕໜຶ່ງ. ຊິລົງມາເອົາໂຕໜຶ່ງ ຄືວ່າຕົກແຖວນີ້ແຫຼະ ກະເລັນ. ຄົນລະກະເລັນ. ໂອ້ຍ ກິນພຸ້ນນະ ມີແຕ່ໂຕເລັນເຂົ້າມາ ເຮົາກໍເຫັນປະມານສີ່ຫ້າໂຕແຫຼະ ໂຕເລັນແຕ່ບໍ່ໄດ້ຍິງເນາະ ຍິງແຕ່ສອງໂຕ ເພາະວ່າເຫັນໂຕໃນມາ ເຮົາຍິງໂຕໃນແລ້ວເຮົາກໍຢຸດ ຢ້ານມັນມາອີກ. ໂຕໜຶ່ງ ເອີ ເດ້ ຍັງໂຕໃນອີກໂຕໜຶ່ງ ໂຕເລັນຍິງແຕ່ສອງໂຕນີ້ແຫຼະ. ໂອ້ຍ ຕອນເຮົານັ່ງຢູ່ຕາເວັນຫັ້ນ ເຫັນໂຕຮອກເບົາໂຕໜຶ່ງ ຮອກທ້ອງແດງຫັ້ນແຫຼະ ມັນໄຕ່ເຄືອມາທາງພຸ້ນ ກາຍໄປພຸ້ນເລີຍ ຄິດວ່າມັນຊິເຂົ້າກົກໝາກ ມັນບໍ່ເຂົ້າ ກາຍເລີຍ ແລ້ວບໍ່ໄດ້ຍິງຊ້ຳ. ໂຕໃນເຮົາຍິງຢູ່ບັດນີ້ ໜ້າຈະຕົກແຖວນີ້ແຫຼະ ລອງໄປເບິ່ງ. ໂຕໃນຕົກມາຫ້ວຍຢູ່ຫັ້ນນະ ນີ້ ໃຫຍ່ເຕີບຢູ່. ໂຕໃນເຂົ້າໂຕດຽວ ຄິດວ່າໂຕຮອກໂຕນັ້ນຊິເຂົ້າ ຄັນມັນເຂົ້ານີ້ກໍຊິໄດ້ຮອກເບົາໂຕນັ້ນ ແຕ່ວ່າມັນບໍ່ເຂົ້າ ມັນກາຍລົງລຸ່ມເລີຍ. ຄືຊິໄດ້ແຕ່ຊ່ຳນີ້ແຫຼະຄົນເຮົາ ນັ່ງແລງນີ້ ແລ້ວກໍໂຕໃນໂຕໜຶ່ງກັບໂຕເລັນສອງໂຕ. ດຽວຖ້າເບິ່ງນ້ອງຊາຍອີກຜູ້ໜຶ່ງເຝົ້າຢູ່ເທິງຫັ້ນ ໄດ້ຍິນສຽງລາວຍິງປະມານສາມບາດຄືກັນ ແຕ່ບໍ່ຮູ້ວ່າແມ່ນໂຕໃນບໍ່ ຫຼືວ່າໂຕເລັນ. ເອົາລົງມາຈັ່ງຊິຖ່າຍໃຫ້ເບິ່ງ. ຕໍ່ມື້ທີສອງທຸກຄົນເອີຍ ມື້ວານນີ້ມາ ກະເຮົາໄດ້ໂຕເລັນສອງໂຕ ໂຕໃນໂຕໜຶ່ງເນາະ ແລ້ວກະນ້ອງຊາຍນັ້ນໄດ້ໂຕເລັນແຕ່ສອງໂຕ ເຮົາບໍ່ໄດ້ຖ່າຍໃຫ້ເບິ່ງຊ້ຳ. ມື້ນີ້ມາອີກ ແຕ່ວ່າຫາກມານັ່ງຕົ້ນໃໝ່ ຕົ້ນອັນນ່າ ຕົ້ນທາງລຸ່ມກັນ. ດຽວຊິເບິ່ງວ່າມື້ນີ້ຊິເຂົ້າຫຼາຍບໍ່ ເພາະວ່າມື້ນີ້ຟ້າແດດດີ. ມື້ວານນີ້ມັນຄຶ້ມຝົນແຮງ ບາງກໍບໍ່ໄດ້ໄຕ່ ເພາະວ່າຢ້ານຝົນຮຳ ພາກັນເມືອກ່ອນ. ຕົ້ນມື້ນີ້ມັນຊິຢູ່ແຄມນ້ຳເລີຍທຸກຄົນ. ກົກມັນແລ້ວ ກົກຕອຍນະ ເຮົານັ່ງບໍ່ໄກທຸກຄົນ. ນີ້ ງ່າຍນີ້ ປະມານ ກໍມີຮອຍກິນຫຼາຍຢູ່ ຮອຍໂຕເລັນໂຕອີ່ຫຍັງນີ້ແຫຼະ ເຮົາກໍບໍ່ຮູ້ ຫາເບິ່ງນຳກັນ ແຕ່ວ່າຫຼັກໆຄືຊິແມ່ນໂຕເລັນ. ເກັບມາເບິດ ໂຕເລັນສາມໂຕ. ເບິ່ງຕໍ່ 4 ໂມງປາຍແລ້ວຕອນນີ້. ຄົນເອີຍ 6 ໂມງ 6 ໂມງປາຍລະ. ເຮົາຍິງໄດ້ຕື່ມໂຕເລ່ນຫົກໂຕ. ນີ້ສາມໂຕແຕ່ເວັນ ອັນນີ້ເກັບມາເບິດລະ ຫ້າ ຫົກ ເຈັດ ແປດ ພໍດີໄດ້ເກົ້າໂຕ ໂຕເລ່ນ.